ຄະນະໂຄສະນາອົບຮົມສູນກາງພັກ ຮ່ວມກັບຄະນະໂຄສະນາອົບຮົມແຂວງໄຊສົມບູນ ໄດ້ຈັດພິທີຝຶກອົບຮົມວຽກງານອົບຮົມໃຫ້ແກ່ພະນັກງານຜູ້ທີ່ເຮັດວຽກອົບຮົມ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 23 ກັນຍາ ທີ່ຫ້ອງປະຊຸມຫ້ອງວ່າການແຂວງ ໂດຍການເຂົ້າຮ່ວມຂອງສະຫາຍ ພອຍຄຳ ຮຸ່ງບຸນຍວງ ເລຂາພັກແຂວງ ເຈົ້າແຂວງໄຊສົມບູນ, ມີສະຫາຍ ນາງ ຄຳສີ ສິດທິວໍລະດາ ຄະນະປະຈຳພັກແຂວງ, ຫົວໜ້າຄະນະໂຄສະນາອົບຮົມແຂວງ ແລະ ທ່ານ ຫຼີ ຈາວ ໄຊເຢຍຊາງ ຮອງຫົວໜ້າກົມອົບຮົມ ຄະນະໂຄສະນາອົບຮົມສູນກາງພັກ, ມີສຳມະນາກອນຈາກຄະນະໂຄສະນາອົບຮົມຫ້າເມືອງ ແລະ ກົມກອງອ້ອມຂ້າງແຂວງເຂົ້າຮ່ວມ. ສະຫາຍ ພອຍຄຳ ຮຸ່ງບຸນຍວງ ໄດ້ມີຄຳເຫັນກ່າວເປີດພິທີວ່າ, ວຽກງານອົບຮົມ, ວຽກງານການເມືອງແນວຄິດເປັນໜ້າທີ່ສຳຄັນພື້ນຖານ, ເປັນວຽກງານກົກ, ເປັນວຽກທີ່ຕ້ອງເຮັດເປັນປະຈຳ ແລະ ສອດຫ້ອຍໃນທຸກຂົງເຂດວຽກງານຂອງພັກລັດ, ເປັນປັດໄຈຮັບປະກັນທຸກໄຊຊະນະຂອງການປະຕິວັດ. ປະທານໄກສອນ ພົມວິຫານ ໄດ້ເວົ້າວ່າ, ແຕ່ໃດໆມາ ພັກເຮົາໄດ້ຖືວ່າ ວຽກງານການເມືອງແນວຄິດ ແລະ ທິດສະດີເປັນວຽກທີ່ສຳຄັນ, ມັນເປັນເສັ້ນໄໝແດງທີ່ສອດຫ້ອຍໄປໃນທຸກວຽກງານຂອງພັກທຸກຂັ້ນ ແລະ ທຸກເວລາ. ວຽກງານການເມືອງແນວຄິດໄດ້ປະກອບສ່ວນສຳຄັນເຂົ້າໃນການເຮັດໃຫ້ປະເທດຊາດມີສະຖຽນລະພາບທາງດ້ານການເມືອງ, ສັງຄົມມີຄວາມສະຫງົບ, ເສດຖະກິດມີການຂະຫຍາຍຕົວ, ວັດທະນະທຳຂອງຊາດຂອງເຜົ່າໄດ້ຮັບການປົກປັກຮັກສາ ແລະ ສ້າງສາພັດທະນາ, ເສີມຂະຫຍາຍຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າ ໄດ້ຮັບການປັບປຸງດີຂຶ້ນເທື່ອລະກ້າວ ແລະ ບົດບາດອິດທິພົນຂອງພັກຂອງຊາດໄດ້ຮັບການເຊີດຊູສູງຂຶ້ນໃນເວທີສາກົນ. ພ້ອມນີ້ ສະຫາຍຍັງໄດ້ຮຽກຮ້ອງມາຍັງບັນດາສຳມະນາກອນ ຈົ່ງພ້ອມກັນເອົາໃຈໃສ່ສຸມສະຕິປັນຍາເຂົ້າໃນການຝຶກອົບຮົມຢ່າງຕັ້ງໜ້າ ເພື່ອເຮັດໃຫ້ຊຸດຝຶກອົບຮົມໃນຄັ້ງນີ້ບັນລຸຜົນສຳເລັດຕາມຈຸດປະສົງຄາດໝາຍທີ່ວາງໄວ້. ການຝຶກອົບຮົມໃນຄັ້ງນີ້ ສຳມະນາກອນຈະໄດ້ຮຽນຮູ້ກ່ຽວກັບວຽກງານໂຄສະນາອົບຮົມຂອງພັກ, ຄວາມຮູ້ພື້ນຖານກ່ຽວກັບວຽກງານອົບຮົມ, ການຂຽນ ແລະ ການປັບປຸງເອກະສານ, ການບັນຍາຍເອກະສານອົບຮົມ ແລະ ການຈັດຕັ້ງຝຶກອົບຮົມວຽກງານອົບຮົມ. ໂດຍມີວິທະຍາກອນຈາກສູນກາງ ແລະ ຄະນະໂຄສະນາອົບຮົມແຂວງ ເປັນສິດສອນຖ່າຍທອດຄວາມຮູ້ໃຫ້. ພ້ອມນີ້, ບັນດາຜູ້ເຂົ້າຮ່ວມຍັງໄດ້ມີຄຳເຫັນແລກປ່ຽນເຊິ່ງກັນແລະກັນຕື່ມອີກ. ທັງນີ້ກໍເພື່ອເປັນການຍົກລະດັບຄວາມຮູ້ຄວາມສາມາດ ແລະ ສ້າງຄວາມເຂັ້ມແຂງໃຫ້ແກ່ພະນັກງານຜູ້ທີ່ເຮັດວຽກງານອົບຮົມ, ກໍຄືຜູ້ທີ່ເຮັດວຽກງານການເມືອງແນວຄິດຢູ່ແຂວງໄຊສົມບູນ ໄດ້ຮັບຮູ້ ແລະ ເຂົ້າໃຈຢ່າງເລິກເຊິ່ງກ່ຽວກັບວຽກງານອົບຮົມ, ລວມທັງຂັ້ນຕອນການຈັດຕັ້ງປະຕິບັດການຝຶກອົບຮົມໃຫ້ແຕ່ລະເປົ້າໝາຍ ເພື່ອຍົກສູງຄຸນນະພາບຂອງວຽກງານອົບຮົມການເມືອງແນວຄິດ, ແນໃສ່ສ້າງການຫັນປ່ຽນໃໝ່ດ້ານຈິນຕະນາການ, ຍົກລະດັບຄຸນນະພາບວຽກງານການເມືອງແນວຄິດຂອງພັກ ໃຫ້ໄດ້ຮັບການຜັນຂະຫຍາຍຢ່າງແຂງແຮງ ແລະ ເປັນຮູບປະທຳຕົວຈິງ ແລະ ເພື່ອໃຫ້ຜູ້ເຂົ້າຮ່ວມສາມາດນຳໄປໝູນໃຊ້ເຂົ້າໃນວຽກງານຕົວຈິງຂອງຕົນ ໃຫ້ມີຄຸນນະພາບດີຂຶ້ນ.